ໂດຍ ເຮັດຫຍັງດຽວນີ້ພໍ່ຈ້ອຍ? ອັນນະ ຢູ່ໃນເຮືອນນີ້ແຫຼະ. ອໍ ຍັງບໍ່ໄດ້ພາກັນເອົາດິນເຂົ້າບໍ່? ເອົາຢູ່. ເອົາເຂົ້ານຳແລ້ວ? ແມ່ນໆ. ເອົາເຂົ້ານຳແລ້ວເນາະ. ໂດຍ. ເຂົ້າຈັກຄົນຫັ້ນນະ? ເບິດທຸກຄົນເລີຍເດ້. ເບິດທຸກຄົນເລີຍ? ແມ່ນ. ຊ່ອຍກັນໄດ້ຫຼາຍເຕີບແລ້ວບໍ່? ຫ້ອງອັນທາງໜ້າຫັ້ນກໍເຕັມແລ້ວ ຫ້ອງກາງຫັ້ນກໍໃຊ້ຫຼາຍເຕີບແລ້ວ. ມື້ແລງຄ່ຳໆ ໄປຮອດແລ້ວເຂົ້າອີກ ກໍຄືເກົ່າ. ຢາກແລ້ວໄປຈັກເນາະ. ແຕ່ວ່າຢ້ານຢູ່ເນາະ. ໃຫຍ່ເພິ່ນແດ່. ລຸງເອບໍ່? ໃຫຍ່ ແມ່ນ. ອໍ ພອນໄຊ. ອໍ. ຈັບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ປ້າລຸງກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ທາງຝັ່ງລາວ ແລະກະທາງຝັ່ງໄທ ແມ່ໆ FC ທີ່ເຂົ້າມາເບິ່ງມາຊົມພີ່ນ້ອງເນາະ ເຂົ້າມາຕິດຕາມ ຂໍໃຫ້ກົດໄລກົດແຊພີ່ນ້ອງເນາະ ເບິ່ງຄລິບເບິ່ງໂຄສະນາໃຫ້ວຽງທຸກຄລິບພີ່ນ້ອງ ແຕ່ຕົ້ນຈົນຈົບພີ່ນ້ອງເນາະ ແຕ່ຕົ້ນສະເໝີມາ. ເອົາ ພີ່ນ້ອງມາເບິ່ງມາຊົມນຳກັນພີ່ນ້ອງເນາະ. ຄລິບນີ້ຊິລອງໂທຖາມຂ່າວພໍ່ລຸງພອນກ່ອນ ມື້ນີ້ເພິ່ນໄດ້ເຮັດວຽກເຮັດງານບໍ່ພີ່ນ້ອງເນາະ. ຈັ່ງໃດພີ່ນ້ອງເອີຍ ເພາະວ່າບໍ່ໄດ້ຂຶ້ນໄປມື້ນີ້ນະ ທາງບ້ານທາງເຮືອນຂອງຕາຍາຍ ລົງອັນນັ້ນກ່ອນ ໂທຖາມພໍ່ຈ້ອຍ. ຮ້ອນແຮງພີ່ນ້ອງ FC ເນາະ ຂີ້ງໍ້ອອກໄປແຕ່ລະມື້ໃນຍາມນີ້ນະ ລຳບາກ. ຮັລໂຫຼ ໂດຍ ເຮັດຫຍັງດຽວນີ້ພໍ່ຈ້ອຍ? ອັນນະ ຢູ່ໃນເຮືອນນີ້ແຫຼະ. ອໍ ຍັງບໍ່ໄດ້ພາກັນເອົາດິນເຂົ້າບໍ່? ເອົາຢູ່. ເອົາເຂົ້ານຳແລ້ວ? ແມ່ນໆ. ເອົາເຂົ້ານຳແລ້ວເນາະ. ໂດຍ. ເຂົ້າຈັກຄົນຫັ້ນນະ? ເບິດທຸກຄົນເລີຍເດ້. ເບິດທຸກຄົນເລີຍ? ແມ່ນ. ຊ່ອຍກັນໄດ້ຫຼາຍເຕີບແລ້ວບໍ່? ຫ້ອງອັນທາງໜ້າຫັ້ນກໍເຕັມແລ້ວ ຫ້ອງກາງຫັ້ນກໍໃຊ້ຫຼາຍເຕີບແລ້ວ. ມື້ແລງຄ່ຳໆ ໄປຮອດແລ້ວເຂົ້າອີກ ກໍຄືເກົ່າ. ຢາກແລ້ວໄປຈັກເນາະ. ແຕ່ວ່າຢ້ານຢູ່ເນາະ. ໃຫຍ່ເພິ່ນແດ່. ລຸງເອບໍ່? ໃຫຍ່ ແມ່ນ. ອໍ ພອນໄຊ. ອໍ ມື້ອື່ນພຸ້ນແຫຼະ ເຮົາໂອນໃຫ້ເພິ່ນແລ້ວມື້ເຊົ້ານີ້ ໂທມາໄດ້ເລີຍ ເຮົາໂອນໃຫ້ກໍແຕ່ເຊົ້າພຸ້ນ ໂອນເງິນໃຫ້. ເພິ່ນກໍບໍ່ໄດ້ໄປຖາມຊຸມເຈົ້າບໍ່? ບໍ່ ແລ້ວເພິ່ນອອກມາເລີຍ ອອກມາແຕ່ເຊົ້າຜູ້ດຽວ. ເວົ້າກັນແລ້ວ ຕອນເຮົາຊິມາມື້ວານນີ້ກໍເວົ້າກັນຢູ່ ແຕ່ວ່າມື້ອື່ນຊິເອົາໄປໃຫ້ ຄັນບໍ່ໄດ້ເອົາເຂົ້າໃຫ້ ກໍເປັນມື້ຢູ່ເດ້. ບໍ່ໄດ້ວ່າມາຖາມ ບໍ່ໄດ້ວ່າໂທມານຳໆ. ຕອນນີ້ເມືອເຮືອນເນາະ? ແມ່ນ. ແລ້ວຮຽບຮ້ອຍແລ້ວງານອັນບ່າວລາວເຈົ້າເນາະ? ແລ້ວ ແລ້ວ. ເຈົ້າມາແຕ່ວານນີ້ບໍ່? ມາວານນີ້. ຮະ? ວ່າຊິບໍ່ມາແລ້ວ ພັດກະເທີນມາເລີຍ. ກະເທີນແນວໃດນະ? ໂອ້ ແລ້ວແລ້ວ ພັດຄ້ານຢູ່ແລ້ວນະ. ແລ້ວມາເລີຍ. ໄດ້ສານນຳແລ້ວບໍ່ແຫນະ? ໂອ້ ມາຮອດສານແລ້ວ. ບໍ່ ໄດ້ຈັກສອກແລ້ວບັດນີ້? ຖືວ່າບໍ່ທັນໄດ້ແທກເບິ່ງຢູ່. ອໍ ທັນໄດ້ແທກ? ຍັງ. ໂດຍ ພາກັນກິນເຂົ້າກິນນ້ຳກັບຫຍັງ ເອົາດິນເຂົ້າເຮືອນມື້ນີ້? ໂອ້ ຍັງບໍ່ມີແນວກິນ ຍັງບໍ່ຢາກ ຮ້ອນແລ້ວນີ້. ຮ້ອນແຮງເນາະ. ແມ່ນ. ໄດ້ຫຍັງກິນເຂົ້າແດງ? ໂອ້ຍ ວ່າຊິກິນໝູເນາະ. ໝາກໂມນ້ອຍ ແມ່ນ ໜຶ້ງໝາກໂມອີກແລ້ວ. ແມ່ນ. ນ້ອງປອນບໍ່ໄດ້ໄປກ້ານຂຽດນ້ອຍບໍ່ມື້ຄືນນີ້? ລາວບໍ່ໄດ້ໄປ ຕາລາວຕູບປະດົງຂຶ້ນເຂົ້າຕາເພິ່ນ ຕາຕູບປຸບ. ຕາຕູບແບບໃດເຮີ້ຍນະ? ເອົາ ຕາຕູບເພິ່ນ ຕາເປັນປະດົງຫັ້ນເດ້. ບໍ່ໄດ້ແມ່ນແຕນຕອດບໍ່? ບໍ່ ມັນຄັນແລ້ວລາວກໍສີນະ ລາວກໍເກົາ ບັດນີ້ມັນຕູບຂຶ້ນ ຕູບຂຶ້ນບັດນີ້. ບໍ່ແມ່ນໄປຕັດໄມ້ນຳກ້ຽງບໍ່? ບໍ່ ລາວວ່າເຄີຍເປັນເດ້ ລາວເວົ້າ. ອໍ ລາວເຄີຍເປັນມາແລ້ວ. ແມ່ນ. ເປັນໄດ໋ພໍ່ໃຫຍ່ ນັ່ງກະມອກກະແມກຢູ່ບໍ່? ລາວກໍນັ່ງຢູ່ໄດ໋. ລາວນັ່ງຟັງວິທະຍຸໃໝ່ຫັ້ນແລ້ວ. ຮະ? ລາວນັ່ງຟັງວິທະຍຸໃໝ່ແລ້ວແຫຼະ. ຊື້ໃຫ້ລາວແລ້ວບໍ່? ຊື້ແລ້ວ. ຖືກໃຈບໍ່ເພິ່ນເວົ້ານະ? ມັນກໍຊິດັງຄັກກວ່າອັນເກົ່າເນາະ. ລຸ້ນເກົ່າເລີຍບໍ່? ແມ່ນ. ມັນກໍຕ່າງແຕ່ສີມັນຫັ້ນແຫຼະ ຫາກສີບໍ່ໄດ້ສີເກົ່າຂອງລຸ້ນນັ້ນລຸ້ນດຽວກັນ. ຫາກກັນເຫັນຢູ່ ຄື້ນເພິ່ນຢາກຟັງນະຕິ. ເຫັນ. ເປັນຈັ່ງໃດ ຄວາຍບໍ່ໄດ້ລົງໜອງບໍ່ມື້ນີ້? ບໍ່ໄດ້ ບໍ່ເຫັນມາເລີຍໄດ ້. ຕັ້ງແຕ່ມື້ນັ້ນໄດ໋ພໍ່ຈ້ອຍເອີຍນະ ຕັ້ງແຕ່ມື້ຂ້ອຍໄລ່ຂຶ້ນມື້ນັ້ນໄດ້ກໍບໍ່ໄດ້ເຫັນເດ້ ຂ້ອຍໄປມື້ວານນີ້ກໍບໍ່ໄດ້ເຫັນ. ຈະເປັນແນວໃດ? ມັນຢາກມາບອກເລກກໍດີ ຂ້ອຍວ່າ. ເຂົາບໍ່ຊື້ຫັ້ນນະ. ຊ່າງເປັນ. ເມື່ອຄືນນີ້ບັດອອກເລກຊິງເນາະ. ແມ່ນ. ແຫ້ວເບິດທີບຄົນ. ເພາະວ່າທາງແມ່ເພິ່ນຖາມມານຳ ອັນທີ່ດິນເລີ່ມເອົາເຂົ້າໄດ້ບໍ່ ເພິ່ນວ່າ ກໍເລີຍລອງໂທມາຖາມເບິ່ງຊຸມເຈົ້າ. ເຂົ້າແລ້ວ. ມັນຮ້ອນພຸ້ນແຫຼະ ແດດອ່ອນໆ ຜູ້ສີຄ່ຳໆ ພຸ້ນຈັ່ງພາກັນເອົາເຂົ້າ. ແມ່ນ. ມັນຮ້ອນໂພດ ຂະໜາດເຮົາຢູ່ເຮືອນນີ້ກໍຍັງອັນນັ້ນ. ເວົ້າກັນວ່າເອົາເຂົ້າຄ່ຳໆ ແລ້ວເຂົ້າກໍຮອດປະມານ 9 ໂມງ 10 ໂມງ ກໍພາກັນຍາວ. ຄ່ອຍເຮັດໄປຫັ້ນແຫຼະ. ມັນກໍຊິໄຄແດ່ ກາງຄືນມັນບໍ່ຮ້ອນປານໃດ. ກະວ່າພໍຢູ່ບໍ່ ເຈົ້າວ່າເບິ່ງຂີ້ດິນ? ຢູ່ ພໍຢູ່ເດ້. ພໍຢູ່ເນາະ. ເບິດໄດ້ແລ້ວບໍ່ ສອງກອງເບິດນະ? ຍັງນະ. ຄຳເຂົາບໍ່ໄຖແປງທາງຫັ້ນແຮງຊິຫຼາຍ ກອງເຂົາໄຖແປງທາງກໍກອງໜຶ່ງເວາະ. ມັນລົດເຂົາເຂົ້າມັນຍາກເລີຍ ເຂົາໄຖມາຖົມຮ່ອງອັນນັ້ນອີກ ພໍດີແຈບເລີຍກອງໜຶ່ງ. ພໍຢູ່ ພໍດິນນະ. ພໍເນາະ. ພໍ ພໍດີໄດ້ໄວ້ຄູນຫັ້ນຄູນນີ້ໃຫ້ແມ່ໃຫຍ່ລາວປູກຜັກປູກຫຍັງບໍ່ໄດ້. ແມ່ນ. ມັນນັ້ນນະ. ຫາຊະ ດຽວມື້ອື່ນຈັ່ງພໍ້ກັນເນາະ. ເບິ່ງເຮົາກໍຢູ່ເຮືອນ ເບິ່ງຊ່າງເພິ່ນປູກະເບື້ອງຫ້ອງຄົວແດ່ມື້ນີ້ ບໍ່ໄດ້ອອກ. ໂດຍ. ມາແຕ່ດູດປາກໍຍັງເມືອປັ່ນປາກັນຢູ່. ແມ່ນາງບິວຕີ້ຍັງເມືອປັ່ນປາກັນຢູ່ ຈັກຊິໄດ້ໜ້ອຍໄດ້ຫຼາຍຊ່ຳໃດ. ໂອເຄ ໂອເຄ ຢູ່ດີມີແຮງ. ໂດຍ. ເນາະ ພີ່ນ້ອງເນາະ ໂທຖາມຂ່າວ ເບິ່ງທາງຊຸມເຂົາພໍ່ຈ້ອຍ ພີ່ນ້ອງເອີຍ ທາງເຂົາພໍ່ຈ້ອຍ ເພາະວ່າເຮົາຊື້ດິນເຂົາແລ້ວເນາະ ກະເລື່ອງລາຄົມລາຄາ ເຮົາກໍບໍ່ໄດ້ຄຸຍກັນດອກ ພີ່ນ້ອງເອີຍ ຕ່າງຊ່ອຍກັນ ຄຳວ່າແມ່ເພິ່ນໃຫ້ເງິນໃຫ້ຄຳມາກໍປັນໃຫ້ເພິ່ນເລັກໆນ້ອຍໆເນາະ ຊ່ອຍກັນ ແລ້ວກະຊື້ແນວຢູ່ແນວກິນ ພີ່ນ້ອງເອີຍເນາະ. ຈັ່ງໃດກະຝາກນຳ FC ຫັ້ນແຫຼະ ພີ່ນ້ອງທີ່ເຂົ້າມາເບິ່ງມາຊົມ ເຂົ້າມາຕິດຕາມມາຫຍັງລູກ? ຮະ? ກະຖາງ ແມ່ເຈົ້າເດ້ຊະ? ແມ່ຢູ່ເຮືອນ ເພິ່ນໃຫ້ມາເອົາກະຖາງບໍ່? ມາສະບາຍດີປ້າລຸງຢູ່. ສະບາຍດີປ້າລຸງ. ໂດຍ ນີ້ແຫຼະພີ່ນ້ອງເອີຍ ໄດ້ຫຼາຍບໍ່ປາ? ໄດ້ສາມກະຊາມ. ສາມກະຊາມ ປາຫຍັງ? ສ່ວນຫຼາຍມີແຕ່ປາດຸກ ປາຄໍ່. ປາດຸກບໍ່ໄດ້ປັກມືບໍ່? ເຮົາບໍ່ໄດ້ເປັນຄົນຈັບ ເຮົາຈັບເຮົາກໍຕັດ ຕັດຂວດ ແລ້ວກະອັນຊວດເອົາ. ປາຄໍ່ໄດ້ຫຼາຍບໍ່? ໄດ້ຫຼາຍ. ກະປູໄດ້ເກັບມາໃຫ້ພໍ່ຢູ່ບໍ່ ກະປູ? ກະປູບໍ່ມີ. ມັນບໍ່ມີກະປູ. ອໍ ໄດ້ຫຼາຍຢູ່ເນາະ ມາເອົາຖັງເມືອໃສ່ເນາະ. ແມ່ນ ປັນກັນ. ແມ່ນ. ຈັກຄົນໄປ? ມີເຈັດຄົນ ແປດຄົນ. ປະມານແປດຄົນ. ເພາະອັນຕອນຊິມາ ເພາະເອື້ອຍນ້ຳໄປຂຸດ ມັນເປັນຮູນັ້ນເດ້ ຂຸດເຫັນຮູລະ ປາດຸກນະ ຫຼັ່ງອອກມານະ ຍວດໆໆໆ ມັນຄືນຳໂທລະສັບ. ແລ້ວກະໄດ້ ເພິ່ນໄດ້ອຽນ. ມີອຽນນຳ? ເອີ ອຽນຫາງແດງ. ອໍ ດຽວພໍ່ຊິໄປຫາກະຖາງໃຫ້ໄປ. ເດ້ ພີ່ນ້ອງເອີຍເນາະ ລູກສາວມາຫາເອື້ອຍຂອງນາງບິວຕີ້ນະ ພີ່ນ້ອງເອີຍເນາະ ເພາະວ່ານາງບໍ່ໄດ້ຢູ່ເຮືອນນຳບ່າວວຽງເນາະ ພໍດີທາງແມ່ບ່າວວຽງເປັນຄົນທີ່ລ້ຽງເນາະ ຄົນທີ່ລ້ຽງ ແລ້ວກໍຢູ່ພຸ້ນ ແລ້ວກໍເລື່ອງຄ່າໃຊ້ຈ່າຍແມ່ນຫຍັງນັ້ນ ຄືວ່າເຮົາເປັນຄົນຫາເນາະ ພີ່ນ້ອງເນາະ ເປັນເງິນເປັນຫຍັງ ຫຼືວ່າໂນ່ນນັ້ນນີ້ແຫຼະ ພີ່ນ້ອງເອີຍເນາະ ເຮົາກໍຫາໄດ້ມາກໍໃຫ້ລູກໄປໂຮງຮ່ຳໂຮງຮຽນເນາະ ເພາະວ່າຄືປະເດັນທີ່ວ່າທາງບ່າວວຽງບໍ່ໄດ້ລ້ຽງນີ້ ຕອນທີ່ບ່າວວຽງຍັງບໍ່ມີເຮືອນຫຼັງນີ້ເນາະ ທີ່ວ່າຄອດນ້ອງວີ ຄອດນ້ອງວີລະວັນ ບ່າວວຽງຍັງບໍ່ໄດ້ມີເຮືອນຫຼັງນີ້ ແລ້ວກະຄອດເພິ່ນອອກມາ ແລ້ວກະໄປຫາເງິນຢູ່ເມືອງໄທເນາະ ພີ່ນ້ອງ 4 ປີ ໄປຫາເງິນຢູ່ເມືອງໄທ 4 ປີ ແບບວ່າບໍ່ໄດ້ມາບ້ານຈັກເທື່ອເລີຍ ພີ່ນ້ອງ. ບ່າວວຽງໄປທຳງານຢູ່ໄທນະປະມານ 8 ປີ ຫຼືວ່າ 8 ປີ 9 ປີນີ້ແຫຼະ ແຕ່ວ່າຈະໄປໄປໆມາໆ ແຕ່ວ່າວຽງໄປແບບຈົນໄດ້ເຮືອນຢູ່ແບບນີ້ນະ ໄປ 4 ປີແບບບໍ່ໄດ້ມາບ້ານເນາະ ຈັ່ງມີເຮືອນຢູ່. ໄປທຳງານຢູ່ໄທ ສູ້ຢູ່ໄທ ຈັ່ງມີເຮືອນຢູ່ ແລ້ວກໍເອົາລູກເມືອໃຫ້ແມ່ບ່າວວຽງລ້ຽງເນາະ ເອົາລູກເມືອໃຫ້ແມ່ບ່າວວຽງລ້ຽງ ຕັ້ງແຕ່ລູກໄດ້ປະມານ 5 ເດືອນນີ້ແຫຼະ ພີ່ນ້ອງເອີຍເນາະ ຕອນນັ້ນນະ ໄດ້ປະມານ 5 ເດືອນນີ້ແຫຼະ ໄປທຳງານ ຕັດສິນໃຈໄປທຳງານ ແລ້ວກໍໄປເຮັດວຽກເຮັດງານ ຕັ້ງໃຈເຮັດງານ ກໍໄຫ້ຄູ່ມື້ ພີ່ນ້ອງເນາະ ໄຫ້ຄິດຮອດລູກ ແລ້ວກໍເລີຍມາບ້ານ ແລ້ວກໍລູກກໍບໍ່ມາຢູ່ນຳ ແລ້ວກໍມາຫາ ທ່ຽວໄປມາຫາສູ່ ເພາະວ່າເຮືອນບໍ່ໄດ້ໄກກັນກັບເຮືອນແມ່ບ່າວວຽງເນາະ ປະມານ 500 ແມັດ ປະມານນີ້ ປະມານ 50 ແມັດ 60 ແມັດນີ້ ລືມເວົ້າວ່າ 500 ລະ ປະມານ 60 ແມັດນີ້ແຫຼະ ພີ່ນ້ອງເນາະ ດຽວໄປກໍເຫັນ ພີ່ນ້ອງເນາະ ຄຳຍ່າງໄກກໍປະມານ 100 ເນາະ ເນາະ ປະມານນີ້ ດຽວໄປເຫັນຢູ່ຄົນລະຟາກວັດ ຄົນລະຂ້າງຟາກນັ້ນ ຢູ່ຄົນລະນັ້ນ ແລ້ວກະຫາເງິນສູ້ມານຳກັນເນາະ ກັບເມຍນີ້ ມາເຮັດເຮືອນຫຼັງນີ້ຂຶ້ນ ເຮັດຂຶ້ນໄດ້ປີໜຶ່ງເນາະ ພີ່ນ້ອງເນາະ ເຮັດຂຶ້ນໄດ້ປີໜຶ່ງ ຫຼືວ່າປີທີສອງບໍ ປະມານນີ້ແຫຼະ ພີ່ນ້ອງເອີຍ ປີໜຶ່ງເນາະ ມັນຍັງບໍ່ມີອີ່ຫຍັງເນາະ ປະຕູປະຕ່າງມາຫຍັງນີ້ກໍຍັງບໍ່ມີ ບ່າວວຽງກໍເລີຍຕັດສິນໃຈກັບລົງໄປທຳງານອີກໃນຕອນນັ້ນ ກັບລົງໄປທຳງານ ແລ້ວຈະມາຫາເງິນມາໃສ່ປະຕູປະຕ່າງ ແລ້ວກໍກັບເປັນໂຄວິດເນາະ ພີ່ນ້ອງ ຊ່ວງ ຖືກຊ່ວງໂຄວິດ ແລ້ວກໍກັບມາຢູ່ບ້ານບາດນີ້ ພີ່ນ້ອງເອີຍ ກັບມາຢູ່ບ້ານ ຕັດສິນໃຈຢູ່ບ້ານ ແລ້ວກໍເຮັດຖ່ານເນາະ ເຮັດຖ່ານມາປະມານ 2 ປີ ແຕ່ວ່າຫາເງິນຊື້ນົມຊື້ຫຍັງໃຫ້ລູກກິນເນາະ ຕອນໄດ້ຄອດນາງບິວຕີ້ໃໝ່ໆ ກໍເລີຍເຫັນໝູ່ເຮັດຢູທູບ ແລ້ວກໍເລີຍລອງເຮັດເບິ່ງເນາະ ແລ້ວກໍພໍໄດ້ອັນໃຊ້ຈ່າຍເນາະ ໃນຄອບໃນຄົວ ແລ້ວກໍເຮົາພໍຢູ່ພໍຫຍັງຊ່ຳນີ້ເນາະ ແລ້ວກໍເລີຍຫາໄປເລື້ອຍໆ ພີ່ນ້ອງເອີຍເນາະ ຈົນກວ່າຈະປະສົບຜົນສຳເລັດ ເຖິງຄົນເບິ່ງຊິບໍ່ຫຼາຍ ເຖິງຍອດວິວຊິບໍ່ຫຼາຍ ກະມັນກໍມີເປັນບາງຊ່ວງເນາະ ແມ່ນເນາະ ແຕ່ວ່າຖ້າຍອດວິວຊ່ຳນີ້ນີ້ ຊ່ຳທີ່ບ່າວວຽງຢູ່ປັດຈຸບັນນີ້ນະ ບາງເດືອນນະ ແທບຊິບໍ່ໄດ້ກົດເງິນ ພີ່ນ້ອງເອີຍເນາະ ແທບຊິບໍ່ໄດ້ກົດເງິນ ແຕ່ວ່າໃນເມື່ອທີ່ບ່າວວຽງໄປບໍ່ຖອຍແບບນີ້ນະ ມັນມີຄອບຄົວທີ່ ແມ່ພໍ່ເນາະ ຄືພໍ່ແມ່ບ່າວວຽງ ແລະ ຄືທາງເມຍບ່າວວຽງເນາະ ແມ່ນ້ອງວິວຕີ້ ເພິ່ນກະຊັບພອດ ແບບວ່າບໍ່ໄດ້ອັນນັ້ນ ບໍ່ມີເງິນເຕີມນ້ຳມັນ ກະຂາຍເຂົ້າຂາຍຫຍັງຊ່ອຍເນາະ ໄປໃນການອອກເຮັດວຽກເຮັດງານຫັ້ນແຫຼະພີ່ນ້ອງເອີຍເນາະ. ຂາຍນັ້ນ ເຮົາກໍຍັງຄິດໃນໃຈເຮົາກໍວ່າມີມື້ໃດມື້ໜຶ່ງ ອາດຈະມີມື້ຂອງເຮົາ ອາດຈະມີຄົນເຂົ້າມາເບິ່ງມາຊົມເນາະ ເນາະ. ໃນຊ່ອງຫຼັກຂອງບ່າວວຽງນະ ຊ່ອງມັນມີບັນຫາແຕ່ກ່ອນເນາະ ພີ່ນ້ອງເນາະ ລົງຄລິບບໍ່ໄດ້ ມັນຖືກນັ້ນນີ້ແຫຼະພີ່ນ້ອງເອີຍເນາະ ລົງຄລິບບໍ່ໄດ້ ແລ້ວກໍປະມານປີໜຶ່ງເນາະ ບ່າວວຽງເຮັດກັບແກ້ຂຶ້ນມາໄດ້ ແລ້ວກໍມັນເປັນຄລິບຊ້ຳນີ້ແຫຼະພີ່ນ້ອງເອີຍເນາະ ຄລິບຊ້ຳ ອາດຈະຖ່າຍມຸມດຽວກັນຫຼາຍຄົນມາຫຍັງນີ້ແຫຼະພີ່ນ້ອງເອີຍເນາະ ກໍເລີຍລົງຄລິບລົງຫຍັງບໍ່ໄດ້ ສ້າງລາຍໄດ້ບໍ່ໄດ້ ບ່າວວຽງກໍເລີຍຢຸດໄປປະມານປີໜຶ່ງໃນຊ່ອງນັ້ນ ກໍເລີຍສ້າງຊ່ອງນີ້ຂຶ້ນມາ ແລ້ວກໍສູ້ມາ. ຕອນນັ້ນບ່າວວຽງວ່າຊິຢ່າແລ້ວ ຄິດວ່າຈະຢຸດແຫຼະ ໃນຕອນນັ້ນ ຄິດວ່າຈະຢຸດເຮັດຄລິບເນາະພີ່ນ້ອງ ໃນຕອນທີ່ຊ່ອງໂດນປິດ ແຕ່ວ່າ FC ໃຫ້ກຳລັງໃຈ ແລ້ວກໍຄອບຄົວເນາະ ຫຼືວ່າຢາກສູ້ຢູ່ບ້ານ ໂດຍທີ່ວ່າຍັງບໍ່ຢາກໄປທຳງານຢູ່ທາງອື່ນເນາະພີ່ນ້ອງ ກໍເລີຍສູ້ຊ່ອງນີ້ຂຶ້ນມາ ກໍຄືວ່າອັນນັ້ນພີ່ນ້ອງເອີຍເນາະ. ປະມານນີ້ເລື່ອງລາວໃນອັນນັ້ນ ບ່າວວຽງກໍຊິຂໍຈົບຄລິບລົງ ຄລິບນີ້ອາດຈະບໍ່ຍາວເນາະພີ່ນ້ອງເນາະ ກໍຝາກຄວາມຄິດຮອດຄິດເຖິງເບິດສູ່ຜູ້ສູ່ຄົນ. ມື້ນີ້ຖາມຂ່າວເຂົາພໍ່ຈ່ອຍ ເຂົາເອື້ອຍມຸດມາຫຍັງເນາະ ໃນການເຮັດບ້ານເຮັດເຮືອນຂອງຄຸນຕາຄຸນຍາຍ ຊີວິດເຮົາມັນຕ້ອງສູ້ ມັນຕ້ອງເດີນໄປພີ່ນ້ອງເນາະ ເພາະວ່າເຮົາຢູ່ຈຸດເກົ່າ ແລ້ວເຮົາກໍບໍ່ຕ້ອງຄິດປຽບທຽບກັບຄົນອື່ນນະພີ່ນ້ອງ. ຖ້າເຮົາປຽບທຽບກັບຄົນອື່ນນີ້ ເຫັນຍອດວິວໝູ່ຫຼາຍແມ່ນຫຍັງນີ້ ເຮົາແຮ່ງຄິດຮອດພີ່ນ້ອງເນາະ. ມີແຕ່ວ່າສູ້ໄປ ຄົນມີໜ້າທີ່ເຮັດຄລິບກໍເຮັດໄປພີ່ນ້ອງເນາະ. ອາດຈະມີຄຳດູຖູກ ຫຼືວ່າຄຳດຣາມານູ້ນນັ້ນນີ້ ກ່ຽວນັ້ນນີ້ເຂົ້າມາ ກໍບາງເທື່ອກໍເຮົາກໍປ່ອຍຜ່ານຢູ່ພີ່ນ້ອງ ແຕ່ວ່າຖ້າມັນຮຸນແຮງຫຼາຍ ບາງທີເຮົາກໍອາດຈະຕ້ອງລົບອອກພີ່ນ້ອງເນາະ ລົບອອກນຳກໍມີພີ່ນ້ອງເນາະ. ເພາະວ່າອັນນັ້ນກໍຕ້ອງກາບຂໍໂທດຂໍອະໄພນຳຫຼາຍໆພີ່ນ້ອງ ເພາະວ່າບາງເທື່ອມັນແຮງຫັ້ນນະພີ່ນ້ອງ ມັນແຮງແລ້ວກໍອັນນັ້ນພີ່ນ້ອງ. ຈັ່ງໃດກໍຝາກນຳແມ່ໆ FC ທີ່ຄອຍເຂົ້າກຳລັງໃຈພີ່ນ້ອງເນາະ. ມື້ນີ້ຢູ່ເຮືອນເບິ່ງຊ່າງເພິ່ນນັ້ນ ອ່າງລ້າງຖ້ວຍກະມັນແພງເນາະພີ່ນ້ອງ ບໍ່ມີເງິນຊື້ ຊື້ມາແຕ່ບານປະຕູວົງກົບໂຕເຄົາເຕີນ້ອຍໆຫັ້ນ ເຮັດບານປະຕູຢາງນະ ມັນເປັນພລາສຕິກເນາະພີ່ນ້ອງເນາະ ພລາສຕິກນະ ໂຕມັນເປັນວົງກົບ ມີອັນບານປະຕູນຳນະ ກະອັນລະພັນນະພີ່ນ້ອງເນາະ 2000 ນະ. ບ່າວວຽງຊື້ອຸປະກອນນີ້ຕົກຢູ່ 8000 ກວ່າບາດແຫຼະພີ່ນ້ອງເນາະ ຊື້ເຄື່ອງມານີ້ນະ ຍັງບໍ່ໄດ້ລວມກັບຄ່າຊ່າງ ແລະ ບໍ່ຮູ້ວ່າປູນຊິພໍຫຼືບໍ່ເນາະພີ່ນ້ອງເນາະ. ດຽວຖ້າວ່າແນວໃດກໍຊິໄດ້ຊື້ເພີ່ມອີກແຫຼະພີ່ນ້ອງເນາະ. ສູ້ໄປ ເຮັດໄປທີລະເລັກທີລະໜ້ອຍ. ປີນີ້ ປີທີ່ແລ້ວນີ້ປູກະເບື້ອງນີ້ ປູກະເບື້ອງເຮືອນໃຫຍ່ ປີກ່ອນນະ ຂາຍເຂົ້າ ແຕ່ປີກ່ອນນະ ບ່າວວຽງຂາຍເຂົ້າໄດ້ໂຕນີ້ ໄດ້ຫ້ອງທີ່ບ່າວວຽງຈອດລົດນີ້ ຂາຍເຂົ້າ ຂາຍເຂົ້າແຕ່ລະປີ ແຕ່ລະປີເຂົ້າກໍບໍ່ຫຼາຍດອກພີ່ນ້ອງ ເຮັດນາທົ່ງດຽວ ເຮັດນາບ່ອນດຽວ ໄດ້ປະມານ 100 ສອບ 100 ສອບ ແລ້ວກໍເຮົາກໍຈົ່ງໄວ້ກິນນຳນະພີ່ນ້ອງ. ຄືວ່າແຫຼະ ແຕ່ຮອດຍາມເຮັດນາ ຄືບ່າວວຽງເວົ້າແຫຼະ ປະບໍ່ໄດ້ ຄືເຮັດນານີ້ຕ້ອງເຮັດ ບາດເຮົາສຸກເສີນ ບາດເຮົານູ້ນນັ້ນນີ້ ເຮົາກໍພໍໄດ້ເອົາເຂົ້ານີ້ ຖືວ່າເປັນໂຕຫຼັກໂຕຈຶ່ງເຮົາເນາະ. ຝາກນຳ FC ພີ່ນ້ອງເນາະ. ແຕ່ວ່າເຂົ້າຢູ່ລາວເຮົາມັນບໍ່ຄ່ອຍເປັນລາຄາພີ່ນ້ອງເນາະ ບໍ່ຄ່ອຍເປັນລາຄາ. ຖ້າວ່າເຂົ້າເປັນລາຄານີ້ກໍອັນນັ້ນຢູ່ພີ່ນ້ອງເອີຍ. ແຕ່ວ່າປີນີ້ເອົາຊ່ຳນີ້ ປີໜ້າເອົານັ້ນພີ່ນ້ອງ. ຕໍ່ໄປກໍຖ້າອັນນັ້ນກໍບ່າວວຽງກໍໃນຄວາມຄິດກໍປູແພລານມາຫຍັງນີ້ແຫຼະພີ່ນ້ອງເອີຍ ປູແພລານ ເພາະວ່າບໍ່ໃຫ້ຂີ້ຝຸ່ນມັນຕົກລົງພື້ນ ເພາະວ່າເຮົາປູກະເບື້ອງແລ້ວນັ້ນ. ຟັງເບິ່ງປີຕໍ່ໄປ ດຽວບ່າວວຽງຫາເງິນໄດ້ ຫຼືວ່າຂາຍເຂົ້າຂາຍຫຍັງ ຫຼືວ່າປູແພລານໃສ່ ພໍຂີ້ຝຸ່ນບໍ່ຕົກລົງມາພື້ນເນາະພີ່ນ້ອງເນາະ. ຈັ່ງໃດກໍສູ້ໄປນຳກັນພີ່ນ້ອງ FC ໃນເມື່ອມີໃຫ້ FC ໃຫ້ກຳລັງໃຈເຮົາ ເຮົາກໍຕ້ອງສູ້ເນາະພີ່ນ້ອງເນາະ. ຖ້າວ່າຜິດພາດຕ້ອງກາບຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ຄລິບນີ້ບ່າວວຽງກໍຊິບໍ່ເວົ້າຍາວເນາະພີ່ນ້ອງເນາະ ກໍຊິຂໍຈົບຄລິບກ່ອນພີ່ນ້ອງເນາະ. ຂໍກ່າວຄຳວ່າສະບາຍດີພີ່ນ້ອງ.